ສະບາຍດີເນາະ, ມື້ນີ້ກະຢູ່ກັບຊ່ອງວຽງ KPC ເນາະ, ກະມີຫຼາຍໆຄົນກະດຣາມາເນາະ ກ່ຽວກັບເງິນກີບກັບເງິນບາດນີ້ ລະຫວ່າງໄທລາວເນາະ. ບາງຄົນໄທກໍວ່າ ໂອ້ຍ ຄົນລາວນີ້ກະສ່ຳວ່າບໍ່ເຄີຍໃຊ້ເງິນບາດເນາະ, ຊື້ຄົມຊື້ເຄື່ອງກໍຕ້ອງໃຊ້ເງິນບາດຫັ້ນນາ. ຄືເອົາງ່າຍໆເນາະ, ຄັນວ່າເຮົາໄປໄທ ເຮົາກະເງິນກີບຕ້ອງແລກເປັນເງິນໄທເນາະ ຈັ່ງສາມາດຊື້ເຄື່ອງໄດ້ ອຸປະກອນໄດ້ຈາກໄທເນາະ. ແຕ່ວ່າຄົນໄທອີກ ເຂົ້າມາລາວອີກ ຕ້ອງໄດ້ແລກຄືກັນເນາະ, ຕ້ອງໄດ້ແລກເງິນກີບຄືກັນເນາະ, ຈາກເງິນບາດກໍແລກເປັນເງິນກີບເນາະ. ຄືໃນເມື່ອກ່ອນນີ້ ຢູ່ລາວນີ້ເນາະ ສາມາດຊື້ເຄື່ອງໄດ້ເປັນເງິນບາດເນາະ, ແຕ່ວ່າປັດຈຸບັນນີ້ກະປ່ຽນໃໝ່ເນາະ, ເພິ່ນບໍ່ໃຫ້ຊື້ເຄື່ອງ ເວົ້າງ່າຍໆ ໃນປະເທດລາວນີ້ເນາະ ບໍ່ສາມາດໃຊ້ເງິນບາດໄດ້ເນາະ. ຄັນວ່າໃຜມີເງິນບາດ ໃຜມີເງິນບາດນີ້ກະຕ້ອງໄປແລກກ່ອນ ໄປແລກຢູ່ທະນາຄານກ່ອນ ໄປແລກເປັນເງິນກີບ ເວົ້າງ່າຍໆເນາະ, ຄືເງິນບາດຕ້ອງໄປແລກເປັນເງິນກີບ ສາມາດຊື້ເຄື່ອງໄດ້ໃນປະເທດລາວເນາະ, ໃນຕາມຮ້ານຕາມໂຮງ. ຄືໃນເມື່ອກ່ອນນີ້ກະເງິນບາດນີ້ສາມາດຊື້ໄດ້ເນາະ ໃນປະເທດລາວເນາະ, ຕາມຮ້ານຕາມໂຮງສາມາດຊື້ໄດ້ເນາະ ເງິນບາດນີ້ເນາະ. ແຕ່ປັດຈຸບັນນີ້ ເພິ່ນບໍ່ໃຫ້ຊື້ເນາະ, ບໍ່ໃຫ້ຊື້ເປັນເງິນບາດເນາະ, ບໍ່ໄດ້ຮັບຊື້ເປັນເງິນບາດເນາະ, ຕ້ອງຮັບຊື້ເປັນເງິນກີບເທົ່ານັ້ນ. ເພາະສະນັ້ນແລ້ວ ໃຜມີເງິນບາດເນາະ ຕ້ອງໄປແລກກ່ອນ ໄປແລກຢູ່ທະນາຄານເນາະ. ສົມມຸດວ່າມີເງິນຢູ່ 1000 ບາດ 100 ບາດ ເປັນໝື່ນເປັນແສນກະຢ່າເນາະ, ເຮົາຕ້ອງໄປແລກເປັນເງິນກີບກ່ອນ ຈັ່ງສາມາດຊື້ເຄື່ອງໄດ້. ຄັນຖາມວ່າເງິນບາດນີ້ຊື້ບໍ່ໄດ້ບໍ່? ເຄື່ອງໃນຮ້ານໃນໂຮງນີ້ນະ ກະຊື້ໄດ້, ແຕ່ວ່າເລດເງິນນີ້ກະຊິຕ່ຳເນາະ. ຄື 100 ບາດນີ້ 100 ບາດ 1000 ບາດນີ້ ຈະຕົກຢູ່ 25,000 40,000 ປະມານນີ້ເນາະ, ຫຼືວ່າ 2,000 3,000 ນີ້ກະຕົກຢູ່ສີ່ຫ້າແສນ ປະມານນີ້ເນາະ. ແຕ່ກ່ອນກະ 1000 ບາດກະແມ່ນຫຍັງ 1000 ບາດເນາະ, 1000 ບາດເນາະ ກະຊິຕົກຢູ່ປະມານຢູ່ 700,000 ເນາະ. ແຕ່ວ່າດຽວນີ້ກະຊິບໍ່ຮອດເນາະ, ກະຊິເຫຼືອໆຢູ່ປະມານຢູ່ສີ່ຫ້າແສນເນາະ, ສາມສີ່ແສນ. ອັນນີ້ກະຄືເດົາໆເອົາເອງເນາະ, ເວົ້າແບບປະເມີນເລີຍເນາະ, ແຕ່ວ່າຂ້ອຍກະບໍ່ຈັກດອກວ່າເງິນບາດ ວ່າເລດເງິນບາດນີ້ຊິເທົ່າໃດເທົ່າໃດ ກະບໍ່ຈັກ ບໍ່ຮູ້ດອກ. ແຕ່ວ່າມື້ນີ້ກະຊິເວົ້າແບບປະມານເອົາເນາະ, ໃຫ້ພິຈາລະນາເນາະ, ໃຫ້ພິຈາລະນາເອົາໃນການຟັງເນາະ. ຄືບາງຄົນໄທກໍວ່າ ໂອ້ຍ ໂອ້ຍເນາະ ຄົນລາວນີ້ສ່ຳວ່າບໍ່ເຄີຍໃຊ້ເງິນບາດເນາະ, ຈົນລືມແຫຼະ ຄືບໍ່ປ່ຽນສະກຸນເງິນລາວເລີຍຊະຫັ້ນນາ, ຈາກເງິນກີບກາຍເປັນເງິນບາດຫັ້ນນາ ຄືບໍ່ປ່ຽນຫັ້ນນາ, ບາງຄົນໄທເຂົາເວົ້າເນາະ. ແຕ່ວ່າມັນເປັນໄປບໍ່ໄດ້ເນາະ, ຄືເຮົາໄປຊື້ເຄື່ອງຢູ່ໄທຄືກັນເນາະ, ຕ້ອງປ່ຽນເລດເງິນຄືກັນເນາະ. ຄືຕ້ອງໄດ້ປ່ຽນເລດເງິນຄືກັນເນາະ, ຄືຊິຈ່າຍເປັນເງິນກີບນີ້ກໍບໍ່ໄດ້ເນາະ ຢູ່ໄທເນາະ. ຄືຢູ່ໄທກໍບໍ່ຮັບຄືກັນແລ້ວແຫຼະ ເງິນລາວເນາະ. ຄັນສົມມຸດວ່າຊິເອົາເງິນລາວນີ້ໄປຊື້ເຄື່ອງຢູ່ໄທເນາະ, ແບບວ່າເງິນກີບຫັ້ນນະ, ເງິນກີບໄປຊື້ຕູ້ຊື້ຫຍັງ ຊື້ຂອງເຊົ່າຂອງສ່ຽງນີ້ ຊິຈ່າຍເປັນເງິນກີບນີ້ບໍ່ໄດ້ເນາະ, ຕ້ອງແລກເນາະ. ຕ້ອງແລກກ່ອນ, ຕ້ອງແລກເງິນກີບເປັນເງິນບາດກ່ອນ ຈຶ່ງສາມາດຊື້ໄດ້ເນາະ. ແຕ່ວ່າຄົນໄທຄືກັນ ຄົນໄທຄືກັນ ມາທ່ຽວລາວກໍຕ້ອງໄດ້ແລກຄືກັນ, ຕ້ອງໄດ້ແລກເງິນບາດ. ສົມມຸດວ່າເງິນບາດນີ້ຕ້ອງໄດ້ແລກເປັນເງິນກີບກ່ອນ ຈັ່ງສາມາດຊື້ເຄື່ອງໄດ້ໃນປະເທດລາວເນາະ, ບໍ່ວ່າຈະເປັນກິນຫຍັງກະຢ່າເນາະ, ຕ້ອງແລກກ່ອນ, ຕ້ອງແລກເປັນເງິນກີບກ່ອນ ຈັ່ງສາມາດຊື້ໄດ້ເນາະ. ຄືເມື່ອກ່ອນນີ້ກໍສະບາຍເນາະ, ເງິນບາດສາມາດຊື້ໄດ້ເນາະ, ສາມາດຊື້ໄດ້ຕາມຮ້ານຕາມໂຮງ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ, ຂໍຂອບໃຈ.